300,000 400,000 ເດ້. ໂອ້ ເກືອບ 500,000 ເກືອບ 500,000 ເນາະທຸກຄົນ. ເມື່ອຈູດແຫຼະ ໄດ້ຜຸຍ ມັນປູກຜັກແຫຼະ ມັນງາມນະທຸກຄົນ. ອາຢາເຂົາເຈົ້າເອີ້ນ ກະຈະໄປແກ້ຮີດຢູ່ເຮືອນຫຼັງນີ້ທຸກຄົນ. ຄັບ ທັກທາຍສະບາຍດີຍາມໜາວທຸກຄົນ. ມື້ນີ້ໜາວອີ່ຫຼີບັນຍາກາດເນາະ. ເອົ້າ ມື້ນີ້ຊິພາພີ່ນ້ອງມາເບິ່ງບັນຍາກາດຍາມໜາວວ່າ ຄົນຊາວບ້ານເຂົາເຈົ້າໃຊ້ຊີວິດແບບໃດ ເຂົາເຈົ້າເຮັດຫຍັງໃນລະດູໜາວເນາະ. ແຖວເມືອງພີນ ແຖວເມືອງເຊໂປນນີ້ແດດທຸກຄົນ ແຕ່ວ່າເມືອງສະໝວຍນີ້ໜາວ. ເບິ່ງທະເລໝອກ ຝົນຕົກ ຝົນຝອຍທຸກຄົນ. ເອົ້າ ຊິພາພີ່ນ້ອງມາເບິ່ງບັນຍາກາດເນາະ. ສະບາຍດີລຸງ ສະບາຍດີ. ຕີແບັງຊວນ ແຕ່ໂກະເນາະລຸງ. ໂອ້ ເພິ່ນຕີຜ້າທຸກຄົນ. ຕີຜ້າ ຈັບປະຈາ ຕີມີດ. ໃຊ້ຣັງເຢາະ ໃຊ້ຣັງເຢາະ. ຮະ? ໃຊ້ຣັງເຢາະ. ໃຊ້ໄປຈາມຕົວປັດຕົວປູນ. ໂອ້ ເຈັດດວງ ເຈັດດວງແລ້ວເນາະ. ຕົວທີ່ແລ້ວບໍ່? ແລ້ວ. ເຫັນບໍ່? ຂາຍບໍ່ນີ້? ຂາຍບໍ່? ຂາຍ. ໂອ້ ດວງເທົ່າໃດ? ດວງ 150,000 ດວງ 200,000. ໂອ້ ດວງ 150,000 ດວງ 200,000 ເພິ່ນໄດ້ເງິນໄດ້ທຸກຄົນ. ງາມອີ່ຫຼີທຸກຄົນເອີຍ. ໂອ້ ເນາະ ເບິ່ງເພິ່ນເຮັດນີ້. ໂອ້ ໜາວອີ່ຫຼີທຸກຄົນ. ໂອ້ ຊິຫິງໄຟລະບັດນີ້ ໜາວອີ່ຫຼີ. ບໍ່ ຕົວນີ້ບໍ່? ຕົວທີ່ແລ້ວບໍ່? ຕົວນີ້ບໍ່? ນີ້ກໍແລ້ວ ແລ້ວບໍ່? ແລ້ວ. ງາມອີ່ຫຼີໄດ໋. ອັນນີ້ຈະເປັນຜ້າຂອງຊົນເຜົ່າກະໂດ ເຈົ້າເຮັດເອງ ທຸກຄົນຕີເອງເນາະ. ແຕ່ວ່າຍັງບໍ່ແລ້ວໄດ໋ນີ້ໄດ໋ ຍັງບໍ່ແລ້ວກໍງາມແລ້ວໄດ໋ນີ້ໄດ໋. ງາມອີ່ຫຼີ ທົນອີ່ຫຼີໄດ໋ຕົວນີ້ໄດ໋ເນາະ. ປະມານແຊະແອະກວ່າມາໂຫຍເຍີນີ້ ປະມານຈັກປີ? 3 ປີ 3 ປີບໍ່? ໂອ້ 4 ປີແລ້ວ ຊ່ຳນີ້ 4 ປີ. ໂອ້ 4 ປີແລ້ວເປັນແບບນີ້. ໂອ້ ເມື່ອໃຊ້ 4 ປີແລ້ວເປັນແບບນັ້ນທຸກຄົນ. ງານນີ້ກໍເໝາະກັບບັນຍາກາດໜາວໆແບບນີ້ເນາະ ໄດ້ຫິງໄຟແດ່ ອຸ່ນໄດ໋ທຸກຄົນ ອຸ່ນອີ່ຫຼີ. ຍາມໜາວນີ້ເໝາະກັບບັນຍາກາດຕີມີດຕີຜ້າແບບນີ້ແຫຼະ ມັນຊິອຸ່ນເນາະ. ແມ່ນ. ຍາມໜາວນີ້ໄດ້ຫິງໄຟເລີຍ. ໂອ້ ຫຼານຂໍກິນເຂົ້າໜົມບໍ່? ໂອ້ ປູ່ລະຫາເງິນ ບັດຫຼານແຫຼະຂໍກິນເຂົ້າໜົມຕະຫຼອດ. ມັນບໍ່ໝົດບໍ່ເງິນນະ? ບໍ່ໄດ້ໝົດ ບໍ່ໄດ້ໝົດເນາະ. ຜະລິດ ເງິນມັນເຂົ້າເລື້ອຍໆເນາະ ໄດ້ຕີມີດຕີຜ້າກະຂາຍ. ມັນຈະໄດ້ຄູ່ມື້ ຄູ່ມື້ໄດ້ ໄດ້ຄູ່ມື້ບໍ່? ມື້ໜຶ່ງນີ້ປະມານຈັກແສນໄດ້? 200,000 400,000 ບໍ່? 300,000 400,000 ເດ້. ໂອ້ ເກືອບ 500,000 ເກືອບ 500,000 ເນາະ. ສອງດວງທີ່ 500,000 250,000. ຂາຍດີໄດ໋ ເພາະວ່າມີດຜ້າເພິ່ນນີ້ງາມທຸກຄົນ. ນີ້ເຫັນ ກະໃຊ້ທົນແດ່ ເຮົາໃຊ້ປະມານ 4 ປີພຸ້ນໄດ໋ນີ້ໄດ໋ທຸກຄົນ. ເມື່ອໃຊ້ 4 ປີແລ້ວກໍຍັງໃຊ້ໄດ້ໄດ໋. ເບິ່ງຖ່ານນີ້ ຖ່ານນີ້ເພິ່ນ ຖ່ານຕົວນີ້ ຖ່ານຊື້ບໍ່ ຫຼືວ່າເຮັດເອງ ຖ່ານຕົວນີ້? ຖ່ານນະ ຖ່ານເຮັດເອງ. ຖ່ານເຮັດເອງບໍ່? ເອົາໄມ້ຊ່ຳໃດຈູດນີ້? ໄມ້ໃຫຍ່ບໍ່ ຫຼືວ່າໄມ້ນ້ອຍ? ຊ່ຳແຂນ ຊ່ຳ ໂອ້ ຊ່ຳແຂນຊ່ຳຂາ. ຊ່ຳແຂນຊ່ຳຂາ. ເບິ່ງ ຖ່ານຕົວນີ້ເຂົາເຈົ້າເຮັດເອງໄດ໋ນີ້ເດ້ ນີ້ເຫັນບໍ່? ເບິ່ງຈັກເປົ່າລົມເພິ່ນນີ້. ໂອ້ ອັນນີ້ຈັກເປົ່າໄຟເນາະນີ້ເນາະ. ຊື້ມາແຕ່ໃສນີ້? ຄັກແທ້ນີ້. ຂອງຫວຽດ. ຂອງຫວຽດບໍ່? ຢູ່ຫວຽດນາມ. ໂອ້ ເພິ່ນຊື້ມາແຕ່ຫວຽດໄດ໋ນີ້ໄດ໋. ໂອ້ ຄັກເນາະ. ໃຊ້ໄຟຟ້າຈະເປັນຈັກ ເຂົ້າໄຟຟ້າໄດ້ນີ້ນະທຸກຄົນ. ເອົາ ອັນນີ້ກໍຄືບັນຍາກາດໃນຍາມໜາວ ຄົນຊາວບ້ານເຂົາເຈົ້າກໍມີຕີມີດຕີພ້າທຸກຄົນ. ເພາະວ່າຍາມໜາວນີ້ເຮົາເຮັດວຽກເສຍຫຍ້ານີ້ໜາວອີ່ຫຼີໄດ໋. ແຕ່ວ່າເຮົາຕີມີດຕີພ້ານີ້ແຫຼະ ໄຄແນ່ ມັນຊິອຸ່ນທຸກຄົນ. ເບິ່ງບ່າວຄຸຍກໍຍັງໃສ່ເສື້ອກັນຝົນໄປຖ່າຍຄລິບ. ໜາວອີ່ຫຼີໄດ໋ທຸກຄົນ. ເບິ່ງຕົ້ນໝາກມ່ວງເຂົາເຈົ້ານີ້ ຕົ້ນໝາກມ່ວງເຂົາເຈົ້ານີ້ງາມອີ່ຫຼີທຸກຄົນ. ໂອ້ ບັນຍາກາດຍາມໜາວ ໂອ້ ພັດໜາວແລະໜາວອີ່ຫຼີທຸກຄົນເອີຍ. ເບິ່ງຄົນຊາວບ້ານເຂົາເຈົ້າກຳລັງເຮັດ ຊິເຮັດສວນຜັກບໍ່ນີ້? ຕາອາຣໍ ໂອ້ ລຸງເພິ່ນຊິເຮັດສວນຜັກນີ້ທຸກຄົນ. ບັນຍາກາດ ອັນນີ້ ຕົວນີ້ຈະເປັນເຮືອນເຂົາເຈົ້າແກ່ຮີດໄດ໋ ຕົວນີ້ໄດ໋. ໃນເມື່ອເຮັດງານບຸນລະພືບ ຫຼືວ່າງານອີ່ຫຍັງອາຢາ ເຂົາເຈົ້າເອີ້ນ ກໍຈະໄປແກ່ຮີດຢູ່ເຮືອນຫຼັງນີ້ທຸກຄົນ. ເບິ່ງຫຼັກຕົວນັ້ນ ມັນຈະເປັນຫຼັກສັນຍານເຂົາເຈົ້າໄດ໋ ເພາະວ່າແຖວນີ້ເຂົາເຈົ້າຈະໃຊ້ສັນຍານຫວຽດແທວຂອງຫວຽດນາມທຸກຄົນ ແຕ່ວ່າຍັງຂາດໆເຂີນໆຢູ່ ເຂົາເຈົ້າກໍຊື້ອັນແນວດູດສັນຍານໄວຟາຍບໍ ເຂົາເຈົ້າເອີ້ນ ແລ້ວກະເຂົາເຈົ້າກໍມາເຮັດຫຼັກສູງແບບນີ້ ເພື່ອຈະໄດ້ຫຼິ້ນອິນເຕີເນັດທຸກຄົນ. ເບິ່ງເສັ້ນທາງດຽວນີ້ກໍເປື້ອນອີ່ຫຼີທຸກຄົນເອີຍເນາະ ເຕັມແຕ່ຂີ້ຕົມ ເຮົາຕ້ອງຍ່າງຄ່ອຍໆໄດ໋. ໂອ້ ນີ້ເປື້ອນໝົດເລີຍ. ໝູ່ບ້ານນີ້ມັນເລີ່ມຕົກເລີຍໄດ໋ທຸກຄົນ ເລີ່ມຕົກຝົນຝອຍ. ເບິ່ງນີ້ ເຮືອນຊານບ້ານຊ່ອງຂອງຄົນຊາວບ້ານ ອັນນີ້ເຮືອນດັ້ງເດີມ ຈະເປັນເຮືອນດັ້ງເດີມຂອງເຂົາເຈົ້ານະທຸກຄົນ. ນີ້ ເບິ່ງທາງນີ້ຈະເປັນຫ້ອງນ້ຳເຂົາເຈົ້າໄດ໋. ອັນນີ້ເຂົາເຈົ້າເອົາໄມ້ເຫຍ ໄມ້ພຸງໄມ້ພາງ ເຮັດຝາເຮືອນແບບນີ້ນະທຸກຄົນ. ແຕ່ກີ້ນີ້ເຂົາເຈົ້າເອົາຫຍ້າມຸງຫຼັງຄານີ້ເນາະ ແຕ່ວ່າດຽວນີ້ເຂົາເຈົ້າກະຈະເອົາກະເບື້ອງມຸງເນາະ. ເຂົາເຈົ້າກະເລີ່ມມີແລ້ວ. ອັນນີ້ດິນຊາຍເຂົາເຈົ້າເອົາມາແຕ່ເຊໂປນໄດ໋ນີ້ໄດ໋ ເກັບມາແຕ່ເຊໂປນ ບໍ່ໄດ້ຊື້ດິນຊາຍ ໂດຍສະເພາະດິນຊາຍ ຫຼື ຫີນນີ້ບໍ່ໄດ້ຊື້ທຸກຄົນ ເກັບມາແຕ່ເຊໂປນ ແລະ ເຮັດເຮືອນ. ເບິ່ງເຂົາເຈົ້າກໍກຳລັງຊິເຮັດເຮືອນໃໝ່ໄດ໋ຫັ້ນໄດ໋ ຊິເຮັດເຮືອນກໍ່ແລ້ວໄດ໋ນີ້. ໂອ້ ໃນສະຖານທີ່ທີ່ເຂົາເຈົ້າຢູ່ນີ້ມ່ວນອີ່ຫຼີເດ້ທຸກຄົນ. ນີ້ເບິ່ງ ຢູ່ນີ້ເຂົາເຈົ້າກຳລັງຈະເຮັດເຮືອນໃໝ່ນີ້ ເຫັນ ໂອ້ ນີ້ ເບິ່ງບັນຍາກາດນີ້ ໂອ້ຍເນາະ ໜາວອີ່ຫຼີເດ້. ເຮີ້ຍ ສະບາຍດີ. ບໍ່ໄດ້ໄປໃສບໍ່ມື້ນີ້ບໍ່? ບໍ່ ມື້ນີ້ຄາວຽກຢູ່. ຄາວຽກບໍ່? ແມ່ນ. ຄາວຽກຫຍັງ? ກຳລັງວ່າຊິໄປຂຸດມັນ. ໂອ້ ໄປຂຸດມັນບໍ່? ແມ່ນ. ຂຸດມັນຕົວເອງ ຫຼືວ່າຂຸດມັນຄົນອື່ນ? ຂຸດມັນຮັບຈ້າງເຂົາເຈົ້າ. ໂອ້ ຮັບຈ້າງບໍ່? ແມ່ນ. ຢູ່ໃສ? ແຖວບ້ານນີ້ບໍ່? ໃກ້ໆບ້ານນີ້ແຫຼະ. ໂອ້ ມື້ເທົ່າໃດເຂົາເຈົ້າໃຫ້? ມື້ບໍ່ຫຼາຍນະ ມື້ເຂົາໃຫ້ມື້ລະ 70 ພັນນີ້ນະ. ມື້ລະ 70 ພັນ. ແມ່ນ. ແຕ່ວ່າຈຳເປັນເນາະ. ແມ່ນ. ບໍ່ມີອີ່ຫຼີເນາະ. ແມ່ນ. ໂອ້ ຍັງບໍ່ທັນໄດ້ຊ່ວຍໜ້າຊ່ວຍຕາເລີຍບໍ່? ບໍ່ ໄດ້ຊ່ວຍໜ້າເລີຍນະ ແມ່ນເຂົາໃຫ້ເຮັດແນວຕອນເຊົ້າ. ແລ້ວກໍມີມັນຕົ້ນຄືກັນບໍ່? ມັນຕົ້ນນີ້ມີແຕ່ບໍ່ໄດ້ຖາງຊ້ຳ ຄຸມື້ນີ້ ບໍ່ໄດ້ຖາງບໍ່? ແມ່ນ. ຮົກບໍ່ດຽວນີ້? ໂອ້ຍ ເປັນປ່າເບິດ. ຮອດທະຫານຄົນໄປ ຈາກທະຫານເກົ່າເດ້ ທະຫານ. ໂອ້ ຊັກເຄື່ອງອີກເນາະ. ແຕ່ວ່າບໍ່ໄດ້ແດດມື້ນີ້ນະທຸກຄົນ ຕາກຄືບໍ່ແຫ້ງໃດ໋. ໃຫ້ມາປົວບໍ່ ໄລ່ມາກົດໄມ້ປຽກຄົນອາວບໍ່? ກະຈຳເປັນແຫຼະ ມັນບໍ່ສະອາດອີ່ຫຼີເນາະ. ໂອ້ ນີ້ ນີ້ເບິ່ງ ອັນນີ້ເຂົາເຈົ້າກຳລັງປູກຜັກໄດ໋ນີ້ໄດ໋. ບັດເອົາມາແນະແມ່ເຈາະຕົນຫວາ. ໂອ້ ເຮົາຖາມວ່າມີຜັກຫຍັງແດ່ເພິ່ນປູກຢູ່ໃນນີ້ເນາະ. ເພິ່ນປູກຜັກບົ່ວ ຜັກກາດ. ໂອ້ ແລ້ວກໍມີຢານຳໄດ໋ ຢາສູບຫັ້ນເດ້ ເຫັນບໍ່? ນີ້ເບິ່ງ ເຕັມໄປດ້ວຍຜັກເລີຍຢູ່ນີ້ ມີຜັກກາດ ຜັກບົ່ວ ສາລີ ໂອ້ ຄົບທຸກຢ່າງ. ໃຫ້ເພິ່ນປູກ. ມາແມ່ນຈັງເນາະກະ ແມ່ນຈັງເນາະ. ໂອ້ ໂຕນີ້ເພິ່ນຊິຈູດເພື່ອໄດ້ອັນຜຸຍ ເພິ່ນຊິປູກຜັກນະທຸກຄົນ. ເມື່ອຈູດແລ້ວໄດ້ຜຸຍ ເພິ່ນຊິປູກຜັກແລ້ວມັນງາມນະທຸກຄົນ. ອັນນີ້ຕະໂນລັງໄປຕະລໍເລີຍ ຕະໂນຕຸກີລັງເລີຍແຫຼະ. ຢູ່ນີ້ເລີຍ ເພິ່ນຊິເຮັດສວນຜັກເພິ່ນນະທຸກຄົນ. ນີ້ເບິ່ງ ເພິ່ນກຳລັງເອົາໄມ້ເຮຍໂຕນີ້ເນາະ. ເພິ່ນຊິເອົາໄມ້ເຮຍ ເພິ່ນຊິເຮັດສວນຜັກນະທຸກຄົນ. ມີສອດໄມ້ເຮຍ. ໂອ້ ອັນເນາະ ອັນແລະເນາະເລີ ຮາຊາ. ໂອ້ ເພິ່ນຊິເຮັດສວນຜັກນີ້ ເອົາມາແນະ ດຽວມັນເຈາະມາບັດບົວ ບັດມຸຍເລີຍ. ໂອ້ ເພິ່ນຊິປູກອັນຜັກບົວ ແລ້ວກະໝາກແຕງ. ໂອ້ ເພິ່ນຊິຈູດຕົວນີ້ນະທຸກຄົນ. ເອົາ ຕິດຕາມໄປນຳກັນ.